ຄຳຖາມທີສີ່ແມ່ນ ເພື່ອຍົກສູງຄຸນນະພາບການພັດທະນາຂົງເຂດວັດທະນະທຳສັງຄົມ, ຂະແໜງສຶກສາທິການ, ສາທາລະນະສຸກ, ທ່ຽວ, ແຮງງານ ແລະ ສະຫວັດດີການສັງຄົມ ລັດຖະບານຈະຕັ້ງປະຕິບັດແນວໃດ, ມີກົນໄກປະສານງານນຳໃຊ້ແລະ ລັດ ລະດົມທຶນຈາກແຫຼ່ງຕ່າງໆ ເຂົ້າໃນການຈັດຕັ້ງປະຕິບັດໃຫ້ບັນລຸຄາດໝາຍ. ກ່ຽວກັບບັນຫາດັ່ງກ່າວ ກໍໃຫ້ສຳຄັນໃນການພັດທະນາຂົງເຂດວັດທະນະທຳສັງຄົມ, ເຊິ່ງໃນໄລຍະຜ່ານມາ ລັດຖະບານ ບັນຫາການຮຽນຄູ ພາລະການຮຽນ 09 ຂອງລັດຖະບານ, ພາບການສຶກສາ ໂດຍສະເພາະແມ່ນການປັບປຸງຫຼັກສູດຮຽນ ໄຂບັນຫາການຂາດແຄນແຮງງານ ໂດຍການລະດົມທຸກພາກສ່ວນໃນສັງຄົມມີສ່ວນຮ່ວມສ້າງ ແລະ ງານ ແລະ ເອົາໃຈໃສ່ປະຕິບັດນະໂຍບາຍຕໍ່ຜູ້ທີ່ມີຜົນງານ ແລະ ຄຸນງາມຄວາມດີຕໍ່ປະເທດຊາດ ຜ່ານຈາກການລົງຕິດ ເກີນແຜນຕົວຈິງເນາະ ຢູ່ບັນດາແຂວງ ແຂວງກໍເອົາເງິນໄປແກ້ໄຂ ຕໍ່ຜູ້ທີ່ມີຜົນງານຕໍ່ຊາດໃນ ເປັນລາຍເນາະ ໃຫ້ແກ່ວຽກງານ. ພ້ອມກັນນັ້ນກໍໄດ້ເອົາໃຈງານຖະແຫຼງຂ່າວ ໂຄສະນາປະຊາສຳພັນ ໃຫ້ມີຄວາມຫຼາກຫຼາຍທັນການກວ່າເກົ່າ ເພື່ອຮັບປະກັນການຈັດຕັ້ງປະຕິບັດວຽກງານໃນຂົງເຂດວັດທະນະທຳສັງຄົມ. ລັດຖະບານໄດ້ໃຫ້ບຸລິມະສິດໃນການຈັດສັນງົບປະມານໃນຂົງເຂດສຶກສາສາທາລະນະ ຂະແໜງສຶກສາທິການກິລາ ເພື່ອບັນລຸຄາດໝາຍທ້າຍປີເນາະ ປີສຸດທ້າຍຂອງແຜນພັດທະນາ 5 ປີ ຂັ້ນທີ 9 ຂອງຂະແໜງສຶກສາ ລັດຖະບານໄດ້ຈັດສັນ 15.3 ຕື້ ເປັນຕົ້ນແມ່ນການເພີ່ມອັດຕາແກ່ນັກຮຽນປະຖົມຢູ່ເຂດຫ່າງໄກສອກ 5,000 ກີບ ໃນວົງເງິນ 100.26 ຕື້ກີບ ສ້າງໃຫ້ນ້ອງນັກຮຽນໄດ້ຮັບໂພຊະນາການທີ່ດີ ແລະ ການພັດທະນາ. ພ້ອມນັ້ນກໍໄດ້ເພີ່ມເບ້ຍລ້ຽງນັກຮຽນສາມັນ 91.54 ຕື້ກີບ ເປັນຕົ້ນແມ່ນນັກຮຽນແສນກີບເນາະ ມາເປັນ 300,000 ກີບ, ນັກຮຽນພອນສະຫວັນກີບ ມາເປັນ 300,000 ກີບ ແລະ ນັກຮຽນສ້າງຄູຈາກເປັນ 700,000 ການປະລະການຮຽນ ແລະ ຊຸກຍູ້ໃຫ້ນ້ອງນັກຮຽນສືບຕໍ່ສຶກສາຮຽນໃຫ້ມີຕາມເປົ້າໝາຍຂອງຂະແໜງ ຈັດສັນ ການເພີ່ມງົບປະມານຈັດພິມປຶ້ມຫຼັກສູດການຮຽນ 5 ຕື້ກີບ ເພື່ອທົດແທນຢູ່ໃນສອງແຂວງພາກເໜືອ, ເພີ່ມເບ້ຍລ້ຽງໃຫ້ນັກສຶກສາ ສສ ຫວຽດນາມທີ່ມາຮຽນຢູ່ລາວ ເພື່ອໃຫ້ເທົ່າທຽມຮຽນລາວທີ່ຮຽນຢູ່ ສສ ຫວຽດນາມ, ເພີ່ມງົບປະມານຊ່ວຍໜູນສຶກສາ 148 ເມືອງໃນຂອບເຂດ ຕື້ກີບ ເພື່ອຕິດຕາມຊຸກຍູ້ການຮຽນການສອນຂອງຄູ ແລະ ກອງປະຊຸມປີ ສາທາລະນະສຸກເນາະ ແມ່ນໄດ້ຈັດສັນງົບປະມານໃນການຈັດຊື້ອຸປະກອນການແພດ ແລະ ຢາປິ່ນປົວພະຍາດໃຫ້ພຽງພໍ ໄດ້ສະໜອງງົບປະມານໃຫ້ກອງທຶນປະກັນສຸຂະພາບປີ 2025 ຂຶ້ນຈາກ 180 ຕື້ ມາເປັນ 220 ຕື້ກີບ ແລະ ແກ້ໄຂໜີ້ສິນກອງທຶນປະກັນສັງຄົມ ສາມ ຄະນະສັງຄົມ ໄດ້ຈັດສັນປະຕິບັດຜູ້ທີ່ມີຄວາມດີ ການປະຕິບັດ 25 ຕື້ກີບ ບວກກັບການນຳໃຊ້ແຜນ 90 ຕື້ກີບ ລວມເປັນ 115 ຕື້ກີບ ການນະໂຍບາຍຕໍ່ຜົນງານປີ 1950 ໃຫ້ສຳເລັດ. ສີ່ ສຳລັບວຽກງານຖະແຫຼງຂ່າວ, ລັດຖະບານກໍໄດ້ລະດົມການຊ່ວຍເຫຼືອຈາກປະເທດເພື່ອນມິດ ເພື່ອພັດທະນາພື້ນຖານໂຄງລ່າງ ແລະ ປະກອບເຄື່ອງມືຂອງໂທລະພາບແຫ່ງຊາດ, ໂທລະພາບທ້ອງຖິ່ນ, ວິທະຍຸກະຈາຍສຽງແຫ່ງຊາດ.